ສະບາຍດີທຸກຄົນ, ມື້ນີ້ນີ້ແຫຼະຊິພາໄປທ່ຽວອັນບາງກອກເນາະ ປະເທດໄທ, ເມືອງຫຼວງທີ່ມີສະເໜ່ ແລ້ວກໍມີຄວາມມະຫັດສະຈັນຫຼາຍເນາະ. ຊິພາໄປທ່ຽວຕັ້ງແຕ່ພະລາຊະວັງ ຈົນໄປຮອດຕະຫຼາດນ້ຳ ແລ້ວກໍໄປຮອດຕະຫຼາດທີ່ວ່າມີລົດໄຟແລ່ນຜ່າກາງເລີຍເນາະ. ເປັນແນວໃດນັ້ນ ເຮົາໄປນຳກັນເລີຍ. ຈຸດທຳອິດທີ່ວ່າອັນແລ່ມາຮອດກໍຈະແມ່ນພະລາຊະວັງເນາະ, ເປັນໜຶ່ງໃນແຫຼ່ງທ່ອງທ່ຽວທີ່ສຳຄັນທີ່ສຸດຂອງບາງກອກເລີຍຫັ້ນນະ. ຄ່າເຂົ້າຊົມກໍແມ່ນຜູ້ໜຶ່ງຫັ້ນອັນ 500 ບາດຕໍ່ຄົນສຳລັບຕ່າງຊາດເນາະ, ແຕ່ວ່າສຳລັບຄົນໄທລາວບໍ່ແນ່ໃຈວ່າໄດ້ເຂົ້າຊົມຟຣີຫຼືບໍ່. ອັນສິ່ງທີ່ເຮັດໃຫ້ອັນພະລາຊະວັງແຫ່ງນີ້ນີ້ເປັນທີ່ຮູ້ຈັກກໍແມ່ນສະຖາປັດຕະຍະກຳອັນສວຍງາມ ແລ້ວກໍມີອັນຫໍຕ່າງໆທີ່ວ່າອັນຖືກປະດັບປະດາດ້ວຍກະເບື້ອງ ແລ້ວກໍທອງທີ່ວ່າລະອຽດອ່ອນທີ່ສຸດເລີຍ. ແລ້ວບັນຍາກາດໂຕນີ້ນີ້ຈະເຮັດໃຫ້ຮູ້ສຶກອັນຍ້ອນໄປໃນອະດີດ, ເຫັນສະຖາປັດຕະຍະກຳການກໍ່ສ້າງທີ່ວ່າແບບເປັນເອກະລັກຫັ້ນນະ, ແລ້ວກະໄດ້ແບບຄືກັບວ່າເຮົາຮູ້ສຶກອັນຍ້ອນເວລາໄປກັບອະດີດເລີຍຫັ້ນນະ, ແບບມັນອະລັງການຫຼາຍ ແລ້ວກໍມີນັກທ່ອງທ່ຽວມາທ່ຽວຫຼາຍແທ້ຫຼາຍວ່າ. ອັນນີ້ນີ້ກໍຈະແມ່ນແບບຈຳລອງນະຄອນວັດເນາະ, ຖ້າແລຈື່ບໍ່ຜິດຫັ້ນນະ ມີຢູ່ໃນພະລາຊະວັງນີ້ເລີຍເນາະ. ຜູ້ໃດໄດ້ມີໂອກາດມາກໍຢ່າລືມມາຖ່າຍຮູບເກັບບັນຍາກາດໄວ້ແດ່ເດີ້. ອັນພະລາຊະວັງແຫ່ງນີ້ນີ້ນະ ຖືວ່າເປັນຫົວໃຈທາງປະຫວັດສາດ ແລະກະຈິດວິນຍານຂອງອັນຊາວໄທທັງຫຼາຍເລີຍເນາະ. ສິ່ງທີ່ອັນຂາດບໍ່ໄດ້ ອັນເມື່ອມາອັນທ່ຽວຊົມພະລາຊະວັງກໍຄືອັນວັດພະແກ້ວເນາະ. ອັນທີ່ວ່າວັດແຫ່ງນີ້ນີ້ເປັນທີ່ອັນປະດິດສະຖານຂອງພະແກ້ວມໍລະກົດຫັ້ນນະ. ພະແກ້ວມໍລະກົດຖືວ່າເປັນພະພຸດທະຮູບສັກສິດ ແລະກະເປັນທີ່ເຄົາລົບນັບຖືຂອງຊາວອັນພຸດທັງຫຼາຍ, ບໍ່ວ່າຈະເປັນຊາວອັນຄົນໄທ ຫຼືວ່າຄົນລາວທຸກຄົນຫັ້ນນະ. ພະລາຊະວັງແຫ່ງນີ້ນີ້ຖືກສ້າງຂຶ້ນມາໃນປີ 1782 ເນາະ. ມັນຍັງບໍ່ພຽງແຕ່ເປັນສະຖານທີ່ທ່ອງທ່ຽວເທົ່ານັ້ນ, ແຕ່ວ່າຍັງເປັນສັນຍະລັກຂອງຄວາມຍິ່ງໃຫຍ່ ແລະກະວັດທະນະທຳອັນດີງາມຂອງອັນປະເທດໄທເນາະ. ຖ້າວ່າທ່ານໃດທີ່ວ່າມາອັນທ່ຽວບາງກອກ, ຢ່າພາດທີ່ຈະມາຢ້ຽມຊົມມໍລະດົກອັນລ້ຳຄ່າແຫ່ງນີ້ດ້ວຍ. ຫຼັງຈາກທີ່ວ່າເຮົາເກັບພາບບັນຍາກາດຢູ່ໃນພະລາຊະວັງແລ້ວ, ເຮົາກໍຈະໄປຕໍ່ທີ່ວັດອະລຸນ ຫຼືວ່າວັດແສງອາທິດ, ວັດແຈ້ງເນາະ. ສິ່ງທີ່ເປັນຈຸດເດັ່ນຂອງວັດອະລຸນນີ້ນະ ແມ່ນພະປາງໃຫຍ່ທີ່ວ່າຕັ້ງຢູ່ໃຈກາງວັດເລີຍເນາະ. ແລ້ວກໍພະປາງນີ້ມີຄວາມສູງຢູ່ປະມານ 80 ແມັດ. ແລ້ວກໍຢູ່ນີ້ນີ້ມັນແບບສວຍງາມຫຼາຍ, ໄດ້ຮັບການປະດັບປະດາດ້ວຍກະເບື້ອງດິນເຜົາແບບສີສັນສົດໃສຫຼາຍຊິ້ນເລີຍຫັ້ນນະ. ແລ້ວກະເວລາມັນຖືກແສງແດດນະ ສ່ອງເຂົ້າໄປນີ້ມັນຈະງາມແບບສຸດໆເລີຍເນາະ, ໂດຍສະເພາະແມ່ນຊ່ວງຕາເວັນຂຶ້ນກັບຕາເວັນຕົກ. ແລ້ວກະເປັນຈຸດຊົມວິວທີ່ໜ້າປະທັບໃຈຫຼາຍ, ແລ້ວກະເປັນມໍລະດົກອັນລ້ຳຄ່າຂອງປະເທດໄທເລີຍ. ສະຖານທີ່ຕໍ່ໄປແມ່ນຕະຫຼາດນ້ຳດຳເນີນສະດວກ, ຕະຫຼາດນ້ຳທີ່ມີຊື່ສຽງທີ່ສຸດໃນປະເທດໄທ ແລ້ວກໍເປັນຕະຫຼາດໃຫຍ່ຫຼາຍເນາະ. ເຮົາຈະຂີ່ເຮືອລ່ອງລອຍຊົມວິວ ທີ່ວ່າຕາມຮ້ານຊົມອັນຮ້ານຂາຍເຄື່ອງ ແລ້ວກໍເບິ່ງວິຖີຊີວິດຂອງຄົນຢູ່ໃນຊຸມຊົນເນາະ, ການເດີນທາງໄປມາຫາສູ່ກັນ, ການທຳອັນທຸລະກິດການທ່ອງທ່ຽວຕ່າງໆນະ. ແລະທີ່ສຳຄັນຫັ້ນນະ ໄດ້ມາເຫັນເຂົາເຈົ້າເຮັດນ້ຳຕານໝາກພ້າວແບບອັນແທ້ໆເລີຍນະ ວ່າເຂົາເຈົ້າເຮັດແນວໃດເນາະ. ກ່ອນຈະເຮັດນີ້ ກ່ອນຈະໄດ້ມາກິນນີ້ນະ ມັນບໍ່ແມ່ນງ່າຍໆເນາະ, ມັນມີຫຼາຍຂັ້ນຕອນ, ບໍ່ວ່າຈະເອົາໄປໜຶ້ງກ່ອນ ແລ້ວບາດນັ້ນແລ້ວກໍເອົາມາຂ້ຽວ ຈົນວ່າໃຫ້ມັນໄດ້ທີ່ແລ້ວ ແລ້ວກໍຈຶ່ງຄ່ອຍອັນໄປເຮັດເປັນກ້ອນຕາມແບບທີ່ວ່າເຂົາເຈົ້າຈະເອົາມາວາງຂາຍຫັ້ນນະ. ໂຕນີ້ນີ້ບອກເລີຍວ່າແຊບຫຼາຍເນາະ, ຜູ້ໃດໄດ້ໄປແລ້ວກໍຢ່າລືມຊື້ມາຕິດໄມ້ຕິດມືມາເດີເນາະ. ແລ້ວກໍອັນຢູ່ໃນນີ້ນະ ຂອງໂຕນີ້ນີ້ນະ ຍັງບໍ່ແມ່ນແຕ່ວ່າເປັນຕະຫຼາດ, ແຕ່ມັນຄືອັນຊີວິດປະຈຳວັນຂອງເຂົາເຈົ້າເນາະ. ແລ້ວກໍອັນການທ່ຽວໄປທ່ຽວມາ, ແລ້ວທີ່ສຳຄັນມີນັກທ່ອງທ່ຽວມາທ່ຽວຫຼາຍແທ້ຫຼາຍວ່າ ແບບວ່າຄຶກຄັກຄຶກຄື້ນທີ່ສຸດເລີຍເນາະ. ມັນເຮັດໃຫ້ເຫັນອັນຊີວິດການເປັນຢູ່ ແລ້ວກໍການອັນທ່ອງທ່ຽວ. ຖ້າມາທ່ຽວຢູ່ນີ້ນີ້ ເຮົາຫັ້ນຈະເຫັນເຮືອຂາຍອັນຂອງກິນຫັ້ນນະ ແໜ້ນເຕັມໄປໝົດເລີຍເນາະ. ຈະຂາຍຜັກໝາກໄມ້ ແລ້ວກໍອາຫານພື້ນເມືອງ ຂອງທີ່ລະລຶກ ແລ້ວກໍມີຮ້ານອາຫານບັກຫຼາຍໆຮ້ານເນາະ. ແລ້ວກໍອັນກໍນັ່ງເຮືອຊ້າໆ ຊົມອັນບັນຍາກາດໄປ ແລ້ວກໍຜ່ານຮ້ານຄ້າຕ່າງໆ ຖືວ່າເປັນປະສົບການໜຶ່ງທີ່ໜ້າສົນໃຈ ແລ້ວກໍເປັນຕົ້ນຕຳລັບແບບຂອງຄົນໄທເລີຍເນາະ, ແບບຊາວໄທເລີຍ ທີ່ມີວິທີການດຳລົງຊີວິດແບບນີ້ຫັ້ນນະ. ແນວໃດກໍຢ່າລືມພາກັນມາທ່ຽວຕະຫຼາດນ້ຳດຳເນີນສະດວກເດີ. ສະຖານທີ່ສຸດທ້າຍຂອງຄລິບນີ້ທີ່ແລຈະພາມາທ່ຽວແມ່ນຕະຫຼາດລົດໄຟແມ່ກອງ, ຕະຫຼາດທີ່ວ່າອັນຂຶ້ນຊື່ວ່າມີລົດໄຟແລ່ນຜ່ານໃຈກາງຕະຫຼາດແທ້ໆເລີຍຫັ້ນນະ. ຖ້າວ່າຕອນບໍ່ມີລົດໄຟແລ່ນມານີ້ນະ ຕະຫຼາດກໍຍັງຈະເປັນແບບຕະຫຼາດປົກກະຕິທົ່ວໄປເນາະ, ມີການຂາຍຜັກ ຂາຍໝີ່ ຂາຍອາຫານ ຂາຍຂອງຕ່າງໆ ແບບທົ່ວໄປເລີຍເນາະ, ແລ້ວກະມີຂອງທີ່ລະລຶກຫຼາຍອີກຫັ້ນນະ. ແລ້ວມີນັກທ່ອງທ່ຽວມາທ່ຽວຫຼາຍ ເພື່ອວ່າຈະມາລໍຖ້າເບິ່ງອັນລົດໄຟຫັ້ນນະ ຜ່ານໃຈກາງຕະຫຼາດ, ແລ້ວເຂົາເຈົ້າຈະແບບອັນມີວິທີການຍ້າຍຮົ່ມຕັ້ງໃດ ແລ້ວກໍມ້ຽນເຄື່ອງໃຫ້ທັນຕອນລົດໄຟມາແນວໃດ, ກໍເລີຍວ່າເຮັດໃຫ້ຕະຫຼາດແຫ່ງນີ້ນີ້ນະ ມີຄວາມໜ້າສົນໃຈທີ່ສຸດເລີຍ ທີ່ວ່າຕ່າງຊາດພາກັນມາລໍຖ້າເບິ່ງເນາະ, ມັນໜ້າຄຶກຄື້ນດີຫັ້ນນະ. ທັນທີທີ່ວ່າໄດ້ຍິນສຽງລົດໄຟມາ ແລ້ວກະສຽງເປົ່າໝາກຫວີດຂອງເຈົ້າໜ້າທີ່ທີ່ມາອັນເບິ່ງຄວາມປອດໄພຫັ້ນນະ, ພໍ່ຄ້າແມ່ຄ້າກໍຈະຮີບເກັບຮ້ານ ດຶງຜ້າມີຫຍັງກັບມາໄວ້ແບບວ່ອງໄວ, ແລ້ວກະບັດນັ້ນແລ້ວກະແມ່ນລົດໄຟກໍຈະຄ່ອຍໆມາເນາະ, ເຮົາກໍຈະເຫັນແບບຊ້າໆ ກໍຈະຄ່ອຍມາຫາເຮົາຫັ້ນນະ. ແມ່ນມັນເປັນອັນໂມເມັນທີ່ວ່າແບບໜ້າສົນໃຈສຸດໆເລີຍ. ຕະຫຼາດຫວ່າງກີ້ທີ່ໄປເລາະເບິ່ງຫັ້ນ ກໍກາຍເປັນລາງລົດໄຟ ແລ້ວກໍມີລົດໄຟມາຫັ້ນນະ. ສິ່ງນີ້ນີ້ຖືວ່າເປັນສິ່ງທີ່ວ່າອັນເປັນອັນແລນມາກ ແລ້ວເປັນຈຸດທີ່ອັນເປັນເອກະລັກ ຖືວ່າມີແຕ່ບ່ອນດຽວນີ້ແຫຼະທີ່ມີເນາະ. ແລ້ວຫຼັງຈາກລົດໄຟມາຮອດສະຖານີ ເຮົາກໍຈະແບບໄປເລາະເກັບພາບອີກຕື່ມຮອບໜຶ່ງຫັ້ນນະ, ແບບມັນຄຶກຄື້ນດີໄດ໋. ຄືເປັນຄັ້ງທຳອິດທີ່ແລໄດ້ມາທ່ຽວຄັ້ງນີ້ ແບບວ່າຍອມຮັບເລີຍວ່າຕື່ນເຕັ້ນສຸດໆເລີຍ. ອັນນີ້ນີ້ກໍຈະແມ່ນທັງໝົດການທ່ອງທ່ຽວຂອງອັນຄອບຄົວຂອງແລມາທ່ຽວຢູ່ໃນບາງກອກເນາະ, ເມືອງທີ່ວ່າມີທັງວັດທະນະທຳ ແລະ ຊີວິດການເຄື່ອນໄຫວທີ່ວ່າສຸດຄຶກຄື້ນ. ດຽວແລຊິຂໍຈົບຄລິບເກາະນີ້ກ່ອນເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມ, ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.